ຫສສ ເມືອງປະທຸມພອນ ສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ວາງທິດທາງແຜນການປີ 2025. ຕອນເຊົ້າວັນທີ 6 ພຶດສະພາ ປີ 2025 ຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2024 ແລະ ວາງທິດທາງແຜນການປີ 2025 ຂຶ້ນຢູ່ທີ່ສະໂມສອນຂອງເມືອງ ໂດຍການໃຫ້ກຽດເປັນປະທານຂອງທ່ານ ເດດນະຄອນ ຄອນສະຫວັນ ຮອງເຈົ້າເມືອງປະທຸມພອນ ຜູ້ຊີ້ນຳຂົງເຂດເສດຖະກິດ, ທ່ານປະລິນຍາເອກ ນາງ ດວງມະນີ ດວງມະນີ ຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ ພ້ອມຄະນະ, ທ່ານ ບຸນປອນ ບຸຍວິໄລ ຫົວໜ້າຂະແໜງບໍລິຫານກວດກາຈັດຕັ້ງ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແຂວງຈຳປາສັກ, ມີບັນດາຫົວໜ້າຫ້ອງການອ້ອມຂ້າງເມືອງ, ເລຂາຄະນະພັກ, ທ່ານນາຍບ້ານ ເຂົ້າຮ່ວມຢ່າງພ້ອມພຽງ. ທ່ານປະລິນຍາເອກ ນາງ ດວງມະນີ ດວງມະນີ ຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຂອງຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ ປະຈຳປີ 2024 ແລະ ທິດທາງແຜນການປີ 2025 ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດໃນການຈັດຕັ້ງປະຕິບັດວຽກງານວິຊາສະເພາະ ເປັນຕົ້ນແມ່ນວຽກງານຂຶ້ນທະບຽນອອກໃບຕາດິນ, ເຊິ່ງໃນໄລຍະ 1 ປີທີ່ຜ່ານມາ ໄດ້ສຳເລັດການຂຶ້ນທະບຽນອອກໃບຕາດິນທັງໝົດ 918 ຕອນ, ລື່ນແຜນ 0.02%, ມີເນື້ອທີ່ລວມທັງໝົດ 5,960,214 ຕາແມັດ, ດິນປຸກສ້າງຈຳນວນ 372 ຕອນ, ມີເນື້ອທີ່ລວມທັງໝົດ 452,830 ຕາແມັດ ແລະ ດິນກະສິກຳ 546 ຕອນ, ມີເນື້ອທີ່ລວມທັງໝົດ 5,507,388 ຕາແມັດ. ໃນນັ້ນ, ການອອກໃບຕາດິນຕາມລະບົບຈຳນວນຫ້າບ້ານ ຄື ບ້ານພອງເພາະ, ບ້ານບຸນໃໝ່, ບ້ານຫ້ວຍໄຜ່, ບ້ານຫຼັກ 40, ບ້ານອຸດົມພັນ ແລະ ບ້ານໜອງບົວນ້ອຍ, ບ້ານໜອງປາກແຮດ ແລະ ບ້ານນ້ຳໃສເທິງ ລວມ 863 ຕອນ ແລະ ອອກໃບຕາດິນຕາມການສະເໜີ 55 ຕອນ. ສຳເນົາໃບຕາດິນສາມປະເພດປ່າ ຈຳນວນ 222 ຕອນ, ຈຳນວນ 10 ບ້ານ ຍັງເກັບຮັກສາໄວ້ທີ່ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແຂວງຈຳປາສັກ ເພື່ອລໍຖ້ານິຕິກຳກ່ຽວຂ້ອງໃນການສືບຕໍ່ດຳເນີນການຂຶ້ນທະບຽນອອກໃບຕາດິນໃນພື້ນທີ່ສາມປະເພດປ່າ. ຈາກນັ້ນ, ກອງປະຊຸມກໍຍັງໄດ້ຮັບຟັງການຜ່ານບັນດາເອກະສານຕ່າງໆ ຄື ໜຶ່ງ ສະຫຼຸບຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການອອກໃບຕາດິນໃນເຂດທີ່ດິນປ່າໄມ້. ສອງ ສະຫຼຸບກ່ຽວກັບການຈັດຕັ້ງປະຕິບັດວຽກງານຂອງກອງເລຂາຄະນະກຳມະການລາມຊາຂັ້ນເມືອງ. ສາມ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການໃນການອອກໃບຕາດິນປະຈຳປີ 2025. ສີ່ ຂໍ້ຕົກລົງບ້ານເປົ້າໝາຍທີ່ຈະອອກໃບຕາດິນປະຈຳປີ 2025. ຫ້າ ຂໍ້ຕົກລົງຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ວ່າດ້ວຍການຄຸ້ມຄອງສິ່ງແວດລ້ອມໃນທຸລະກິດຄອບຄົວ, ວິສາຫະກິດຂະໜາດນ້ອຍ ແລະ ກາງ. ຫົກ ຂໍ້ຕົກລົງຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ວ່າດ້ວຍການນຳໃຊ້ນ້ຳ. ໂອກາດນີ້, ບັນດາຜູ້ແທນກອງປະຊຸມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການຢ່າງກົງໄປກົງມາ, ດ້ວຍຄວາມຮັບຜິດຊອບສູງ, ເສີມຂະຫຍາຍດ້ານດີ, ແກ້ໄຂຂໍ້ຄົງຄ້າງ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການປັບປຸງດີຂຶ້ນ. ຕອນທ້າຍ, ທ່ານ ເດດນະຄອນ ຄອນສະຫວັນ ຮອງເຈົ້າເມືອງປະທຸມພອນ ຜູ້ຊີ້ນຳຂົງເຂດເສດຖະກິດ ກໍໄດ້ເປັນກຽດໂອ້ລົມຕໍ່ກອງປະຊຸມຕື່ມອີກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ມີຜົນສຳເລັດ.